ເບິ່ງທາງ ຕອນນີ້ມາເບິ່ງນ້ອງເພິ່ນຕຳເຂົ້າກ່ອນ ພີ່ນ້ອງເອີຍເນາະ. ໂອ້ຍ ສະບາຍດີເດີນ້ອງນ້ຳເນາະ ພີ່ນ້ອງເນາະ. ຈະແມ່ນຖືກກັນດີເດ້ ພີ່ນ້ອງເອີຍ ສາມຄົນເພິ່ນນີ້ເນາະ. ໄດ້ມາຢູ່ນຳກັນແຮງຄັກແລ້ວອັນນີ້. ອຸ້ຍ ຄືຕຳແຮງແທ້ເນາະ ຄືຮ້າຍກັນແທ້ນີ້ ພີ່ນ້ອງເອີຍ. ໂອ້ ຕາຍເຂົາ. ມັນສະຫຼັບກັນບໍ່ຖືກ ລະວັງຖືກຫົວກັນເດີ. ເຮົາເຄີຍຕຳແລ້ວ. ເອົານີ້ ພີ່ນ້ອງເອີຍ ນ້ອງເພິ່ນຕຳເຂົ້າໃຫ້ເນາະ. ໂອ້ ລົງມືກັນເອງເລີຍມື້ນີ້ ພີ່ນ້ອງເອີຍ. ໃຊ້ເວລາດົນເຕີບບໍ່ນ້ອງ? ກະວ່າ ດົນແລ້ວ. ນີ້ເຂົ້າໂຕນີ້ຄັກບໍ່ ຊິປູກບໍ່? ເບິ່ງຫັ້ນ ມັນເປັນແບບໃດໂຕນີ້? ເອົາໃຫ້ອ້າຍຈັກຖົງຢາງໜຶ່ງກໍພໍ. ໂດຍ. ບໍ່ເອົາຫຼາຍ. ໂອ້ ລາຍໆ ມິດລາຍໆເນາະ. ເບິ່ງ ໃຫຍ່ເດ້ ເບິ່ງ ຂໍກ່ອນ ຂໍເບິ່ງກ່ອນເດີ. ມັນໜຽວ ເຂົ້າໂຕນີ້ມັນເຊ. ໂອ້ ມີຂອງຝາກກ່ອນ ພີ່ນ້ອງເອີຍ. ໂອ້ຍ ຕຳດ້ວຍມື ຄືຊິແຊບແລ້ວອັນນີ້ເນາະ. ແຊບແລ້ວ. ໂອ້ ມັນຊິມີມິດດຳນຳເນາະ. ໂດຍ. ແບບຄ້າຍໆກັບເຂົ້າ ເຂົ້າໂຕສີແດງນີ້ ມັນແຂງໆໜ້ອຍໜຶ່ງ. ອໍ ມັນ ປີນີ້ບໍ່ໄດ້ຖືແລ້ວ ມັນແຂງເດ້. ປີນີ້ບໍ່ໄດ້ເອົາແລ້ວ. ໂດຍ. ເພາະວ່າມັນແຂງກໍຢາກປະນຳແລ້ວເນາະ. ຂ້ອຍຊິລົງນີ້ເດ້. ໃຜຊິລົງກ່ອນ? ລົງກ່ອນ. ລົງກ່ອນບໍ່? ໜຶ່ງ ສອງ ລົງ. ໄດ້ຢູ່ ໄດ້ຢູ່. ອຸ້ຍ ຄືບໍ່ຄຸ້ນເນາະ. ໂອ້ ແຮງເດ້ນີ້ ພີ່ນ້ອງເອີຍ. ປາໂທ້ ເອົ້າ ໂອ້ ໂອ້ ໂອ້ຍ ເອົາຄັກເດີພີ່ນ້ອງເດີ. ຜູ້ໃດຊິມາມັກນ້ອງເພິ່ນນີ້ເນາະ ບໍ່ຈິງໃຈມາຫານ້ອງເພິ່ນນີ້ ຫົວນູເມືອແທ້ໆເດ້ ນ້ອງເພິ່ນຕີແທ້ໆເດ້ ພີ່ນ້ອງເອີຍເນາະ. ເນາະ ພີ່ນ້ອງເນາະ ກະຕັດພາບມາທາງພີ້ບາດນີ້ ພີ່ນ້ອງເອີຍ. ໂທ້ ເນາະ ພົບພໍ້ກັບເຮືອນງາມນ້ອງນ້ຳຄືເກົ່າ ພີ່ນ້ອງເອີຍ ມື້ນີ້ເນາະ. ຕາມນັດໝາຍກັນໄວ້ແຫຼະ ພີ່ນ້ອງເອີຍເນາະ ວ່າຊິພາກັນມາເບິ່ງທີ່ເບິ່ງທາງແຫ່ງໃໝ່ເນາະ. ເອົ້າ ນ້ອງໜ້ານ້ອຍເພິ່ນກໍມາ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນເໝິດສູ່ຄູ່ສູ່ຄົນເນາະ. ພໍ້ກັນຄືເກົ່າ ພີ່ນ້ອງເອີຍເນາະ ຢູ່ໜ້າບ້ານເຮືອນຊານຂອງນ້ອງນ້ຳເດີເນາະ. ກະນ້ອງເພິ່ນມື້ວານນີ້ວ່າຊິພາກັນຕຳເຂົ້າໃຫ້ບ່າວຈັນວ່າຊັ້ນ ພີ່ນ້ອງເອີຍເນາະ. ເຫັນພາກັນກິ້ງຄົກກິ້ງຄາງຢູ່ມື້ກີ້ນີ້ ພີ່ນ້ອງເອີຍເນາະ. ໂທ້ ເນາະ ທັກທາຍສະບາຍດີ. ໂອ້ ທາງນ້ອງໄມ້ນ້ອງແງງເພິ່ນກໍມາພີ້ເບິດແລ້ວເນາະ. ໂອ້ຍ ຊະແມ່ນຖືກກັນດີ ພີ່ນ້ອງເອີຍ. ໄດ້ທີ່ໄດ້ທາງຢູ່ພີ້ມັນກໍເໝາະແລ້ວອັນນີ້ ພີ່ນ້ອງເອີຍເນາະ. ໂອ້ຍ ມາແລ້ວຄືແບກຄ້ອນແບກອີ່ຫຍັງໃສ່ກັນເນາະ ບາດນີ້ເນາະ. ໂອ້ຍ ສະບາຍດີເນາະ. ໂອ້ ສະບາຍດີ. ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ຍ ຄືຊິຕຳຫຼາຍແທ້ ເອົາຕຳໜ້ອຍໜຶ່ງກໍພໍແລ້ວນ້ອງເອີຍ. ອໍ ໂທ້ ພີ່ນ້ອງເອີຍເນາະ. ເອົາ ເປີດພາບມາກໍພໍ້ກັບນ້ອງໆເພິ່ນກຳລັງ ປາໂທ້ ພີ່ນ້ອງເອີຍ ເຂົ້າ ເປັນເຂົ້າໄຮ່ບໍ່? ໂດຍ. ເອົ້າ ພີ່ນ້ອງເອີຍເນາະ. ເອົາ ສາມແມ່ ສາມແມ່ຫຍັງກໍບາດນີ້ ພີ່ນ້ອງເອີຍ ຊິເອີ້ນສາມແມ່ຄົວກໍບໍ່ແມ່ນເນາະ ສາມແມ່ຕຳ. ໂອ້ຍເນາະ. ນ້ອງນ້ຳເພິ່ນຊິເອົາເຂົ້າໃຫ້ເມືອປູກນຳ ແບ່ງເຂົ້າໃຫ້ເມືອປູກ ແລ້ວກະຊິຕຳເຂົ້າໃຫ້ເນາະ ມິດໃຫຍ່ໆ ໃຫ້ເມືອກິນນຳມື້ນີ້ ພີ່ນ້ອງເອີຍເນາະ. ເຮັດເນາະ ຊິແດກງ່າຍຢູ່ບໍ່ເນາະ ບາດນີ້ ພີ່ນ້ອງເອີຍ. ເຂົ້າອັນນີ້ກໍສີໄດ້ຄືກັນເດ້ເນາະ. ໂດຍ ແມ່ນບໍ່? ສີກໍໄດ້. ຖ້າເຮົາເອົາໄປສີເອົາກໍໄດ້ແມ່ນບໍ່? ໂດຍ. ໂອ້ ເນາະ ຕຳເພື່ອຊິແດກນີ້ ໂອ້ຍ ບໍ່ແມ່ນງ່າຍເດ້ນີ້ ພີ່ນ້ອງເອີຍເນາະ. ເອົາໃຫ້ທາງຕູ້ພໍ່ເພິ່ນນັ່ງຖ້າເດີພໍ່ເດີ. ນັ່ງຖ້າກ່ອນ. ຖ້າພໍດີແລ້ວເຈົ້າຂອງເພິ່ນ ນຳເຈົ້າຂອງເພິ່ນມາບັດແຫຼະພີ່ນ້ອງເອີຍເນາະ. ດຽວຈຶ່ງພາກັນເລາະເບິ່ງທີ່ເບິ່ງທາງ. ຕອນນີ້ມາເບິ່ງນ້ອງເພິ່ນຕຳເຂົ້າກ່ອນພີ່ນ້ອງເອີຍເນາະ. ໂອ້ຍ ສະບາຍດີເດີນ້ອງນ້ຳເນາະ ພີ່ນ້ອງເນາະ. ຈະແມ່ນຖືກກັນດີເດ້ພີ່ນ້ອງເອີຍ ສາມຄົນເພິ່ນນີ້ເນາະ. ໄດ້ມາຢູ່ນຳກັນແຮງຄັກແລ້ວອັນນີ້. ອຸ້ຍ ຄືຕຳແຮງແທ້ເນາະ ຄືຮ້າຍກັນແທ້ນີ້ພີ່ນ້ອງເອີຍ. ໂອ້ ຕາຍເຂົາ. ເຮັດ ຄຳຕຳຄ່ອຍມັນກໍບໍ່ແດກເນາະ. ແມ່ນ ຈັ່ງໃສ່ແຮງ. ເອົາ ພີ່ນ້ອງເອີຍເນາະ ສຽງຄົກສະເນືອນ ແຜ່ນດິນຈົນສະເນືອນພີ່ນ້ອງເອີຍ ມື້ນີ້ເນາະ. ໂອ້ໂຕ ເອົາ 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 ເຮັດ ວ່າຊິຕຳມື້ເຊົ້ານີ້ ຕື່ນ 7 ໂມງ ຕື່ນ 7 ໂມງ. ໄດ້ຍິນນ້ອງອັນຫຼານ້ອຍວ່າເຈົ້າບໍ່ສະບາຍບໍ່? ເຈັບແຕ່ຄໍຊື່ໆ. ເຈັບຄໍພີ່ນ້ອງເອີຍເນາະ ກະຟ້າລົມຝົນຕົກເດ້ ມັນອາກາດປ່ຽນເນາະ. ໂຕ ເມື່ອຍບໍ່? ເມື່ອຍເນາະ ເມື່ອຍແລະ ດົນບໍ່ໄດ້ຕຳ. ຄຳວ່າຕຳຄູ່ມື້ນີ້ໄຄຢູ່ ມັນຊິນເນາະ. ໂດຍ ອັນນີ້ເຮົາເຫິງໆມາເທື່ອໜຶ່ງພີ່ນ້ອງເອີຍ. ໂຕ ແຕ່ທີມງານມາບໍ່ໄດ້ຕຳເລີຍ. ເຂົ້າໃຫ້ແດ່ ດົນແລ້ວບໍ່ໄດ້ຕຳຊີຕະຄູ່ມື້. ຕັ້ງແຕ່ພວກອ້າຍເຂົ້າມາຊ່ວຍເຫຼືອນີ້ກໍເລີຍບໍ່ໄດ້ຄ່ອຍຕຳເຂົ້າເລີຍເນາະ. ໂດຍ ມັນກໍເລີຍເມື່ອຍເດ້ບາດນີ້ພີ່ນ້ອງເອີຍ. ແມ່ນ ມີແຕ່ ເມື່ອຍກໍອົດເອົາ. ມື້ອື່ນເມືອບໍ່? ແມ່ນ ມື້ອື່ນເນາະ ມື້ອື່ນເຊົ້າ ພັກເດີ. ໂຕ ພີ່ນ້ອງເອີຍເນາະ ຄືຊິຕຽມຫາຂອງຝາກກັນ ບໍ່ແມ່ນງ່າຍສະບາດນີ້ເນາະ. ຄັນຮູ້ເມືອຊິຕຽມໃຫ້. ເປັນວັນເກີດເນາະ ວັນເກີດອ້າຍ ໂດຍ ກໍເລີຍຕ້ອງຟ້າວເມືອ ເພາະວ່າວັນເກີດບ່າວຈັນເອງນີ້ແຫຼະເນາະ. ໂອ້ຍ ເຖົ້າແລ້ວເດ້ພີ່ນ້ອງເອີຍ 33 ປີແລ້ວເດີເນາະ. ຍັງໜຸ່ມຢູ່. ໂອ້ຍ ເຖົ້າແລ້ວ ເອີ້ນລຸງກໍໄດ້ເດີ ເອີ້ນອ້າຍໄດ້ບໍ່ ວ່າຊັ້ນເນາະ. ເອົ້າ ເອີ້ນລຸງ ຍັງໜຸ່ມຍັງຫຼໍ່ບໍ່? ໂອ້ຍເນາະ ເວົ້າປາກຫວານແທ້ເນາະ ມື້ນີ້ພີ່ນ້ອງເອີຍເນາະ. ທາງນີ້ກໍຈືນນະພີ່ນ້ອງເອີຍເນາະ. ເອົາມາບາດນີ້ ສາມຄົກສາມສາກ ພີ່ນ້ອງເອີຍເນາະ ມາຕຳ. ບໍ່ຕ້ອງເອົາຫຼາຍກໍໄດ້ເດີນ້ອງເດີ. ໂດຍ ເອົາພໍດີເມືອກິນ ພໍດີຄິດຮອດນີ້ພໍເນາະ. ຮຶບ ຊິເຮັດແນວໃດບາດນີ້ ສາມຄົນ? ຮຶບ ຈັບ ປຶບ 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 ປຶບ. ໂອ້ຍ ມັນສະຫຼັບກັນບໍ່ຖືກ ລະວັງຖືກຫົວກັນເດີ. ເອົາ ເຄີຍຕຳແລ້ວ. ເອົານີ້ພີ່ນ້ອງເອີຍ ນ້ອງເພິ່ນຕຳເຂົ້າໃຫ້ເນາະ. ໂອ້ ລົງມືກັນເອງເລີຍມື້ນີ້ພີ່ນ້ອງເອີຍ. ໃຊ້ເວລາດົນເຕີບບໍ່ນ້ອງ? ກະວ່າ ດົນແລ້ວ. ນີ້ເຂົ້າໂຕນີ້ຄັກບໍ່ ຊິປູກບໍ່? ເບິ່ງຫັ້ນ ມັນເປັນແບບໃດໂຕນີ້? ເອົາໃຫ້ອ້າຍຈັກຖົງຢາງໜຶ່ງກໍພໍ. ໂດຍ ບໍ່ເອົາຫຼາຍ. ໂອ້ ລາຍໆ ມິດລາຍໆເນາະ. ເບິ່ງ ໃຫຍ່ເດ້ ເບິ່ງ ຂໍກ່ອນ ຂໍເບິ່ງກ່ອນເດີ. ມັນໜຽວເຂົ້າໂຕນີ້ມັນເສຍ. ໂອ້ ໂອ້ ມິດໃຫຍ່ເນາະ. ແລ້ວກໍມັນຊິມີມິດດຳມິດຫຍັງນຳນັ້ນບໍ່? ແມ່ນບໍ່? ຊິເປັນ ມັນເປັນເຂົ້າ. ອໍ ເບິ່ງ ໂອ້ຍ ເອົາໃຫ້ອັນອ້າຍນີ້ເດີ ອ້າຍຊິເມືອອັນວ່າເຮັດພັນມັນເນາະ. ພໍໄດ້ອັນວ່າ ຈັກເທື່ອບັດມັນອອກລູກອອກເຕົ້າຫຼາຍ ຊິແບ່ງມາໃຫ້ກິນນຳດອກ. ຊິຖ້າຢູ່ ເນາະ ຊິຖ້າຢູ່ວ່າຊັ້ນນ້ອງນ້ຳ. ເອົາເນາະ ເບິ່ງສະເຕັບການອັນນ່າ ຜັດເຂົ້າຜັດນ້ຳນ້ອງເພິ່ນກ່ອນ. ບໍ່ໄດ້ເຫັນນ້ອງເພິ່ນເຮັດດົນເຕີບຢູ່ເດ້ພີ່ນ້ອງເອີຍເນາະ. ຮ້ອນມື້ນີ້ເນາະ. ໂດຍ ນ້ອງເນາະ. ແດດບໍ່ໄດ້ແຮງ ຮ້ອນ. ໃຫ້ທາງພໍ່ນ້ອງມາຍພີ່ນ້ອງເອີຍເນາະ ໄປບອກອັນເຈົ້າຂອງດິນເພິ່ນມາເບິ່ງກ່ອນເນາະ ວ່າເພິ່ນຊິຂາຍເທົ່າໃດພີ່ນ້ອງເອີຍ. ກ່ອນຊິເຂົ້າໄປເບິ່ງໄປຊົມຄລິບນັ້ນ ກໍມາເບິ່ງຄລິບນ້ອງໆເພິ່ນຕຽມຂອງຝາກກ່ອນພີ່ນ້ອງເອີຍ. ໂອ້ຍ ຕຳດ້ວຍມື ຄືຊິແຊບແລ້ວອັນນີ້ເນາະ. ແຊບແລ້ວ. ໂອ້ ມັນຊິມີມິດດຳນຳເນາະ. ໂດຍ ແບບຄ້າຍໆກັບເຂົ້າ ເຂົ້າໂຕສີແດງນີ້ ມັນແຂງໆໜ້ອຍໜຶ່ງ. ອໍ ມັນ ປີນີ້ບໍ່ໄດ້ຖືແລ້ວ ມັນແຂງເດ້. ປີນີ້ບໍ່ໄດ້ເອົາແລ້ວ. ໂດຍ ເພາະວ່າມັນແຂງກໍຢາກປະນຳແລ້ວເນາະ. ໂດຍ ອໍ ມັນຄ້າຍກັບເຂົ້າກ້ອງນີ້ນະພີ່ນ້ອງເອີຍເນາະ. ເຮັດ ເຮັດ ຍັງຈັກມື້ຢູ່. ນີ້ ຕາມທີ່ເຈົ້າເຄີຍເຮັດແຕ່ເກົ່ານີ້ ນ້ອງນ້ຳ ມັນຕຳນີ້ປະມານຜັດຈັກເທື່ອຈັ່ງຊິແລ້ວ? ສາມເທື່ອ ສີ່ເທື່ອພຸ້ນ. ເນາະ ອັນນີ້ຮອບແລກນີ້ພີ່ນ້ອງ ຮອບແລກກໍເຫັນມິດເຂົ້າແລ້ວເນາະ ເຫັນມິດເຂົ້າຮຽບຮ້ອຍແລ້ວ. ເຈົ້າຂອງເພິ່ນມາແລ້ວ. ອໍ ເພິ່ນມາແລ້ວບໍ່? ໃຫ້ເພິ່ນຖ່າຍຢູ່ຫັ້ນແຫຼະ. ເອົາເບິ່ງກ່ອນເນາະ. ເອົາເນາະ ຈັ່ງໃດບາດນີ້? ເວົ້າອີກ ໃຫ້ວ່າຊິຕື່ນແຕ່ເຊົ້າ ຕື່ນສວຍອີກ ວ່າຊິໄປຫາຜັກ. ຕື່ນປະມານ 7 ໂມງກໍໄດ້ໄປຢູ່ ເຮົາ 6 ໂມງ 5 ໂມງ ຕື່ນ ເນາະ ເຊົ້າ. ມື້ນີ້ນ້ອງອັນວ່ານ້ອງມາຍເພິ່ນງົດແດ່ພີ່ນ້ອງເອີຍ ງົດອັນອອກນອກເນາະ ມື້ນີ້ເນາະ ຢູ່ພັກຜ່ອນ ສ່ຳບໍ່ໄດ້ພັກຄືເກົ່າແລ້ວພີ່ນ້ອງເອີຍ. ຕຳເຂົ້າໄປຊີ້ກໍບໍ່ໄດ້ຜິດບໍ່? ບໍ່. ຢ້ານວ່າຕຳເຂົ້າກໍບໍ່ໄດ້ເນາະ. ຕຳເຂົ້ານີ້ໄດ້ຢູ່ເນາະ. ໂດຍ ແຕ່ໄປເຮັດແນວອື່ນ ໄປອັນນ່າ ຊ້ອນປູຊ້ອນປາບໍ່ໄດ້ຕົວນັ້ນເນາະ. ໄດ້ ໃຜຊິບໍ່ໄດ້ຊ້ອນປູຊ້ອນປາ. ຢ້ານວ່າອັນສາສະໜາພະເຢຊູເດ້ເນາະ ຢ້ານວ່າເພິ່ນ ແຕ່ວ່າຕ້ອງຢູ່ລວມກ່ອນມື້ນີ້ເນາະ. ໂອ້ ຄັນວ່າໄປຊ້ອນໄປປານັ້ນ ໂດຍ ໄປບໍ່ໄດ້ ຄັນໄປປ່າ. ໂດຍ ໄປຊ້ອນປູຊ້ອນປາ ຊ້ອນໄປປ່າໄປດົງຫັ້ນນະ ບໍ່ໄດ້ຕົວນັ້ນເນາະ. ເຮັດ ເຮັດນຳກັນ ວຽກເຮັດບໍ່ໄດ້. ພີ່ນ້ອງເອີຍເນາະ ເອົາ ກິນເຂົ້າແລ້ວບໍ່ນ້ອງ ມື້ນີ້ກິນແລ້ວ? ກິນແລ້ວ ກິນແລ້ວ ເຂົ້າເຊົ້າ. ກິນກັບຫຍັງມື້ນີ້? ກິນກັບໜໍ່ໄມ້. ໜໍ່ໄມ້ຄືເກົ່າ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເອົ້າ ຄົນເຫື່ອຫຼາຍເດ້ ນ້ອງມາຍເພິ່ນນີ້ກໍໄດ້ ພີ່ນ້ອງເອີຍເນາະ ແບບດຽວກັບນ້ອງນ້ຳໂລດ ເຫື່ອນີ້ເນາະ. ໂຕເນາະ ຫຼາຍຄູ່ຫຼາຍຄົນກໍເຊຍນ້ອງເພິ່ນວ່າໃຫ້ໄດ້ທີ່ຢູ່ໝ່ອງນີ້ເດີ ຊິໄດ້ມາຢູ່ນຳນ້ອງ ມາໃກ້ນ້ອງນ້ຳວ່າຊັ້ນ. ນ້ອງນ້ຳນິໄສດີເພິ່ນວ່າເນາະ ຊ່ອຍເຫຼືອ ຄືຊິຊ່ອຍເຫຼືອກັນໄດ້ວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ກະຈັກຊິຖືກຈັກຊິແພງ ພີ່ນ້ອງເອີຍເນາະ ດຽວມາຖາມເພິ່ນເບິ່ງນຳກັນ. ເປັນພີ່ນ້ອງເຈົ້າບໍ່ນ້ອງ? ອັນ ບໍ່ແມ່ນ. ບໍ່ແມ່ນບໍ່? ໂດຍ. ອັນນັ້ນເປັນລູກ ອັນນັ້ນລູກແມ່ເຖົ້າເດ້ ລູກເຂີຍແມ່ເຖົ້າ. ອໍ ຢູ່ໃກ້ໆ ອັນຕິດກັບເຈົ້ານີ້ແຫຼະເນາະ. ໂດຍ. ໂຕອັນໝ່ອງອັນເຮົາເບິ່ງວານນີ້ນັ້ນ ເພິ່ນມີຄົນເອົາແລ້ວເພິ່ນວ່າເນາະ. ແມ່ນ. ເອົາ ຕຳລູກ ເຮັດ ຫາກໍໄດ້ຮອບໜຶ່ງ. ອຸ້ຍ ເຮັດ ພີ່ນ້ອງເອີຍ ປຶບ ເດີ ຜູ້ນ້ອຍໆ ຕຳຄືມີສຽງນຳ. ຮະ? ຄືສຽງ ມີສຽງ ບໍ່? ສຽງຫາຍໃຈບໍ່? ສຽງຫາຍໃຈເມື່ອຍ ປຶບ ໂອ້ ເປັນຕາຢາກຕຳນຳເດ້ພີ່ນ້ອງເອີຍເນາະ. ມາ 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 ນ້ອງອັນ ນ້ອງໄທມາພີ້ ເຈົ້າມາ. ດຽວລາວບ່າວຊິ ອັນ ມາຈັບກ້ອງໃຫ້ລາວບ່າວມາ ດຽວລາວບ່າວຊິລອງເບິ່ງມາ. ນີ້ມາຈັບກ້ອງເດີ ດຽວລາວບ່າວຊິລອງເບິ່ງເນາະ. ຈັບໃຫ້ປະມານນີ້ເດີ. ເດີ. ໂອເຄ ເບິ່ງ ຢາກລອງເບິ່ງຄືກັນເດ້ນີ້. ໂອ້ ໜັກເດ້ນີ້ພີ່ນ້ອງເອີຍເນາະ ບໍ່ແມ່ນນັ້ນເດ້ນີ້. ເສ ຂ້ອຍຊິລົງນີ້ເດ້. ໃຜຊິລົງກ່ອນ? ລົງກ່ອນ. ລົງກ່ອນບໍ່? ໜຶ່ງ ສອງ ລົງ. ໄດ້ຢູ່ ໄດ້ຢູ່. ອຸ້ຍ ຄືບໍ່ຄຸ້ນເນາະ. ໂອ້ ແຮງເດ້ນີ້ພີ່ນ້ອງເອີຍ. ປາໂທ້ ໂອ້ ສຽງຫຼັງ ອຶ ເລີດເນາະ. ໂອ້ຍ ຄືຊິແຊບເດ້ພີ່ນ້ອງເອີຍ ເຂົ້ານີ້ເນາະ. ສາມັກຄີ ສາມແມ່ຄົວ. ເດີ ມືອັນ ມືແປເດ້ເນາະ ຂ້ອຍເຮັດໃຫ້ພີ່ນ້ອງ. ນ້ອງໄທ ນ້ອງໄມ້ກໍຕຳເລື້ອຍຢູ່ບໍ່ລູກ? ຕຳເຂົ້ານີ້ ຕຳເລື່ອຍຢູ່ ເຫັນມີ ພໍລາວເມົາມາ ລາວມາໃຫ້ເຂົາກໍບໍ່ໄດ້ຕຳ ເນາະ. ໂດຍ ເພື່ອຊິເບິດສີ່ກະສອບຫັ້ນເນາະ. ໂດຍ ເຂົາກໍໝົດແລ້ວ. ອ້າວ ຂັດມືເລີຍພີ່ນ້ອງເອີຍເນາະ. ນ້ອງນ້ຳຕັ້ງເກັ່ງອີ່ຫຼີນີ້ພີ່ນ້ອງເອີຍ ຕຸບຕັບ ຕຸບຕັບ. ຊິນແລ້ວ. ເຄີຍຕຳ ມືຈົນແດງນີ້ເຫັນບໍ່ ເນາະ. ຂ້ອຍບໍ່ໄດ້ແດງ. ອຶບ ລະວັງເດີ ລະວັງເດີ. ໂອ້ ບໍ່ໄຫວລະ ອ້າຍ ບໍ່ໄຫວລະ. ປາດໂທ້ ສົມວ່າຜູ້ເຖົ້າດີພີ່ນ້ອງເອີຍເນາະ. ສູ້ເດັກໜຸ່ມເດັກນ້ອຍບໍ່ໄດ້ເນາະ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ເຈົ້າ ລະແກ່ເນາະ ລະແກ່ຫຼາຍນີ້ເນາະ. ໂອ້ ເຫື່ອນ້ອງເພິ່ນນີ້ພີ່ນ້ອງເອີຍເນາະ ສ່ຳຮອດອາບນ້ຳລາວກໍໄດ້ຜູ້ນີ້. ນ້ອງນ້ຳກໍສ່ຳລອງອາບນ້ຳເນາະ. ແມ່ນ. ເອົາ ນ້ອງເພິ່ນຕຽມຂອງຝາກພີ່ນ້ອງເອີຍເນາະ. ເອົາເປັນເຂົ້າໄຮ່ງາມໆ ເມັດໃຫຍ່ໆ ເມືອກິນລອງເບິ່ງວ່າຊັ້ນ. ນ້ອງເພິ່ນ ດຽວຊິໃຫ້ນ້ອງເພິ່ນເອົາໃສ່ຖົງຢາງໃຫ້ຈັກຖົງຢາງໜ້ອຍໜຶ່ງ ພໍໄດ້ເມືອປູກ. ຮຶບ ລະວັງເດີລູກເດີ ຖືກກັນເດີ. ໂອ້ ບໍ່ມີເຂົ້າອອກເລີຍເດ້ ເພິ່ນເຮັດເນາະ ເຮັດເປັນອີ່ຫຼີນີ້ພີ່ນ້ອງ. ໂອ້ ຖ້າໃຫ້ຂ້ອຍເຮັດນີ້ອອກເບິດແລ້ວເຂົ້າ. ເລີ່ມຂາວແລ້ວພີ່ນ້ອງເອີຍເນາະ ເລີ່ມ ອໍ ສ່ວນຫຼາຍສີແດງໆນີ້ມັນຊິແຂງເນາະ. ເຮົາລືມກິນເລີຍ ມັນບໍ່ແຂງ. ເວລາມັນເປັນເຢັນມັນແຂງ. ອໍ ຕ້ອງກິນຕອນຮ້ອນໆເນາະ. ໂດຍ ຕອນຮ້ອນໆ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າໃຫ້ທາງນ້ອງເພິ່ນຕຳເຂົ້າຕຳນ້ຳກ່ອນຊະເນາະ ດຽວຈັ່ງມາເບິ່ງນຳກັນອີກໜ້ອຍໜຶ່ງ. ໂອ້ ພໍ່ແມ່ບໍ່ຢູ່ຄືເກົ່າບໍ່ນ້ອງມື້ນີ້? ໂດຍ ຍັງບໍ່ມາ. ຍັງບໍ່ມາ. ໂດຍ ອໍ ເພິ່ນໄປນອນຢູ່ໄຮ່ເລີຍ ອັນນີ້ພີ່ນ້ອງເອີຍເນາະ. ໂອ້ ຂາວບາດນີ້ພີ່ນ້ອງ ນີ້ສອງຮອບໄດ້ສ່ຳນີ້ ອີກຮອບໜຶ່ງແລ້ວໄດ໋ນີ້ເນາະ. ແລ້ວ ແລ້ວ. ໂອ້ ໃຊ້ເວລາບໍ່ດົນປານໃດຊະພີ່ນ້ອງ ແຕ່ວ່າກໍເມື່ອຍຢູ່ເດ້ເນາະ. ຂ້ອຍຕຳເມື່ອກີ້ນີ້ລອຍເບິດມືນີ້ພີ່ນ້ອງເອີຍ. ອໍ ໂຕ ມັນເຮັດໄປຊີ້ນີ້ ກ້າມນີ້ເປັນມັດໆໂລດເດ້ນີ້ເນາະ. ຈັ່ງພໍແລ້ວນ້ອງນ້ຳລາວຈັ່ງກ້າມລາວໃຫຍ່ ລາວຕຳເຂົ້າເລື້ອຍເນາະ. ກ້າມຂ້ອຍໃຫຍ່ບໍ່? ຂ້ອຍເຮັດນ້ອຍໆ. ໂອ້ ພີ່ນ້ອງເອີຍເນາະ ຜູ້ໃດຊິມາເປັນລູກເປັນຜົວລາວນີ້ ຫ້ວຍ ຕ້ອງຕຽມໂຕໂລດ ເວລາລາວຮ້າຍນີ້. ສາກນີ້ໄລ່ຕີ. ສາກມອງໄລ່ຕີນີ້ ໂອ້ຍ ເນາະ ປົກບໍ່ທັນແລ້ວເຈົ້າ. ປຶບ ເອົ້າ ໃຫ້ນ້ອງເພິ່ນຕຳຄົງຕຳເຂົ້າກ່ອນຊະພີ່ນ້ອງເອີຍເນາະ. ກະພຸ້ນແຫຼະ ໃຫ້ຊ່າງເພິ່ນ ທາງເຈົ້າຂອງດິນເພິ່ນມາຍ່າງເບິ່ງກ່ອນມື້ນີ້ພີ່ນ້ອງເອີຍ. ແຕ່ວ່າຍັງບໍ່ທັນໄດ້ຊື້ດອກເນາະ ມາເບິ່ງແລ້ວກໍຖາມລາຄາໄວ້ ແລ້ວກໍຊິສົມທົບຮັບພຸ້ນແຫຼະ ຈົນຍອດມັນເຖິງພຸ້ນແຫຼະ ຈັ່ງຊິໄດ້ມາຊື້ເນາະ. ມັນກວ້າງມັນຮອມສ່ຳໃດ ມາເບິ່ງນຳກັນພີ່ນ້ອງເອີຍ ມື້ນີ້ເນາະ. ນັດທາງເພິ່ນມາກ່ອນເນາະ. ໂທ້ ຮ້ອນ ໂອ້ຍ ອົບເອົ້າອີ່ຫຼີພີ່ນ້ອງເອີຍ ມື້ນີ້ຮ້ອນຫຼາຍເນາະ. ໄຟນີ້ກໍດົນນານພີ່ນ້ອງເອີຍເນາະ ເຂົ້າແຕ່ດົນແລ້ວຍັງບໍ່ໄດ້ຢູ່ ນ້ອງນ້ຳເພິ່ນກະ ເພາະວ່າມໍເຕີ ຫຼືວ່າກົງເຕີໄຟຍັງບໍ່ອອກຈາກສາງວ່າຊັ້ນພີ່ນ້ອງເອີຍ. ທາງກົມໄຟຟ້າເພິ່ນເວົ້າມາເນາະ ກະຈັກຊິໄດ້ນົງໄດ້ນານສ່ຳໃດແຫຼະພີ່ນ້ອງເອີຍເນາະ. ກະເອົາ ເປັນກຳລັງແຮງໃຈໃຫ້ພີ່ນ້ອງເອີຍ. ໂອ້ ເນາະ ຖ້າມາຢູ່ນີ້ກໍຄັກເດ້ພີ່ນ້ອງເອີຍ ມັນໃກ້ກັບໜອງນ້ຳເນາະ. ຫຼາຍຄູ່ຫຼາຍຄົນກໍວ່າ ໂອ້ຍ ມາຢູ່ພີ້ແຫຼະ ຖ້າເປັນໄປໄດ້ວ່າຊັ້ນພີ່ນ້ອງເນາະ. ກະເອົາ ຢູ່ໃສກໍຢູ່ໄດ້ດອກພີ່ນ້ອງເອີຍເນາະ ຄັບທີ່ຢູ່ໄດ້ ຄັບໃຈຢູ່ຍາກພີ່ນ້ອງເອີຍ. ໂອ້ ຮ້ອນ ບໍ່ໄຫວ. ໄປຊະເນາະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວຈັນກໍຊິຂໍຈົບຄລິບນີ້ພຽງສ່ຳນີ້ກ່ອນ. ນັດຊົງນັດຊ່າງມາກ່ອນ ຈັ່ງຈະພາກັນຍ່າງເລາະເບິ່ງດິນບັດນີ້ພີ່ນ້ອງເອີຍເນາະ. ໜ້າຊິເປັນຢູ່ໝ່ອງພຸ້ນພີ່ນ້ອງເອີຍ ເພິ່ນຊາເພິ່ນເວົ້າເນາະ ທາງນ້ອງນ້ຳເພິ່ນຊີ້ມື້ວານນີ້ວ່າຄືຢູ່ປະມານຢູ່ຫຼັງຫ້ອງນ້ຳພຸ້ນແຫຼະ. ຈັກຊິ ໂອ້ ພີ່ນ້ອງເອີຍເນາະ ຕ້ອງໄດ້ປັບໄດ້ແປງອີກແຫຼະ ຄຳວ່າອັນໃດໝ່ອງນີ້ກໍໄດ້ເນາະ. ເອົ້າ ບໍ່ເປັນຫຍັງ ກໍດຽວຈັ່ງວ່າກັນເລື່ອງຕົວນັ້ນຕໍ່ໄປພີ່ນ້ອງເອີຍເນາະ. ເບິ່ງກ່ອນ ເຂົາເພິ່ນຊິຂາຍເທົ່າໃດເນາະ. ໂທ້ ໝ່ອງອັນເບິ່ງມື້ວານນີ້ຢູ່ພຸ້ນນັ້ນ ເພິ່ນມີຄົນເອົາແລ້ວວ່າຊັ້ນພີ່ນ້ອງເອີຍເນາະ. ບໍ່ໄດ້ຊ້ຳຕົວນັ້ນ ຢູ່ສູງຢູ່ຈັບເຈືອຕົວນັ້ນເນາະ. ຕົວນີ້ມັນຄ່ອນຂ້າງຈະຢາກຕ່ຳຢູ່ ແຕ່ວ່າເຮົາພຸ້ນແຫຼະ ປັບແປງພຸ້ນແຫຼະ ມັນຈັ່ງຊິເບິ່ງອອກເນາະຕົວນີ້. ໄປຊະພີ່ນ້ອງເນາະ ໃຫ້ທາງເຈົ້າຂອງເພິ່ນມາກ່ອນ ດຽວຈັ່ງວ່າກັນອີກທີໜຶ່ງ. ໄປເນາະ ສຳລັບຄລິບນີ້ໄປກ່ອນເດີພີ່ນ້ອງເອີຍ. ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ. ໄດ້ຂອງຝາກຈາກນ້ອງນ້ຳມື້ນີ້ພີ່ນ້ອງ ເປັນເຂົ້າກ້ອງເນາະ ເຂົ້າໄຮ່ ມິດໃຫຍ່ໆ ພີ່ນ້ອງເອີຍ. ໂທ້ ເນາະ.